ຄັນເຂົາເຈົ້າໃຫ້ຖາງ ຂ້ອຍຢາກຖາງໝົດເລີຍ. ຢາກຖາງໝົດເລີຍ. ໂດຍ. ຕາເປັນຫຍັງນະ ຄືແດງ? ເຮົາແດງ ເຮົາດີໃຈ. ຮະ? ດີໃຈຫຍັງຫັ້ນນະ? ແລ້ວກະດີໃຈແຮງ ເພາະວ່າມື້ນີ້ຫັ້ນມີຂ່າວດີອີກ ແລ້ວກະດີໃຈເລື່ອງເຮືອນນີ້ນຳ ເພາະວ່າເຮົາດີໃຈແຮງ ແບບບໍ່ຮູ້ຈັກຊິເວົ້າແນວໃດແລ້ວ. ມື້ນີ້ນະມີຂ່າວດີບໍ່? ໂດຍ. ຂ່າວດີແບບໃດຫັ້ນລະ? ຂ່າວດີເພາະວ່າມີງົບອີກ ງົບ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມເນາະ ເພີ່ມເຕີມຄືເຂົ້າມາຫາທາງນ້ອງປັອບປີ້ເພິ່ນເນາະ ທາງບ່າວຊຽງເພິ່ນຫາກະອອກໄປ ພີ່ນ້ອງເອີຍເນາະ ບໍ່ຮູ້ວ່າເພິ່ນມາແຈ້ງຂ່າວຫຍັງກັບນ້ອງປັອບເພິ່ນເນາະ. ເອົາ ດຽວເຂົ້າໄປຫານ້ອງປັອບເພິ່ນ ພີ່ນ້ອງ ຜູ້ ທາງນ້ອງເພິ່ນ ປາດໂທ້ ພີ່ນ້ອງເອີຍເນາະ ປາດໂທ້ ເລີ່ມມາອີກແລ້ວ ພີ່ນ້ອງເອີຍເນາະ ຝົນຟ້າ ຍາມຝົນກະບໍ່ຕິເພິ່ນແຫຼະ ພີ່ນ້ອງເອີຍເນາະ ເຮົາຫ້າມເພິ່ນບໍ່ໄດ້ ຄັນວ່າເພິ່ນຊິຕົກກະຕົກໄປ ເພາະວ່າມື້ນີ້ເປັນມື້ເຂົ້າພັນສາ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີນ້ອງປັອບ. ໂອ້ຍ ພີ່ນ້ອງເອີຍເນາະ ຝົນຊິມາແລ້ວນີ້ ຊິທັນຢູ່ບໍ່ນີ້? ບໍ່ຮູ້ຄືກັນ ຄືຊິທັນຢູ່ລະຫວາ ຍັງເຫຼືອບໍ່ຫຼາຍລະຫວານີ້. ແມ່ນ ຢາກເອົາອອກໃຫ້ເບິດ ເພາະວ່າມັນ ອັນນ່າ ມັນ ມີຫຍັງ ມັນຂ້າມມາຝັ່ງນີ້ເນາະ. ໂດຍ ຂ້າມມາຝັ່ງນີ້ຫຼາຍ ພີ່ນ້ອງເອີຍເນາະ. ຄັນເຂົາເຈົ້າໃຫ້ຖາງ ຂ້ອຍຢາກຖາງໝົດເລີຍ. ຢາກຖາງໝົດເລີຍ. ໂດຍ. ຕາເປັນຫຍັງນະ ຄືແດງ? ເຮົາແດງ ເຮົາດີໃຈ. ຮະ? ດີໃຈຫຍັງຫັ້ນນະ? ແລ້ວກະດີໃຈແຮງ ເພາະວ່າມື້ນີ້ຫັ້ນມີຂ່າວດີອີກ ແລ້ວກະດີໃຈເລື່ອງເຮືອນນີ້ນຳ ເພາະວ່າເຮົາດີໃຈແຮງ ແບບບໍ່ຮູ້ຈັກຊິເວົ້າແນວໃດແລ້ວ. ມື້ນີ້ນະມີຂ່າວດີບໍ່? ໂດຍ. ຂ່າວດີແບບໃດຫັ້ນລະ? ຂ່າວດີເພາະວ່າມີງົບອີກ ງົບເທພື້ນ. ໂອ້ ມີງົບເທພື້ນມາບໍ່? ໂດຍ. ອໍ ດີໃຈນຳ ດີໃຈນຳ. ເທົ່າໃດຫານ້ອງ? 10 ລ້ານກີບ. 10 ລ້ານ. ໂດຍ. ໂອ້ ພີ່ນ້ອງເອີຍເນາະ. ໂດຍ ສະແດງວ່າຊິໄດ້ເທພື້ນເລີຍນີ້ເພິ່ນຈະເນາະ. ໂດຍ. ອໍ ຄັກໆໆໆ ຊະເນາະ. ໂດຍ. ດີໃຈນຳ ດີໃຈນຳ. ໂດຍ. ເປັນບຸນຂອງນ້ອງເພິ່ນແລ້ວຊະ ພີ່ນ້ອງເອີຍເນາະ. ໂດຍ. ແລກໆຄິດຢູ່ເນາະ ຄິດວ່າຊິໄດ້ເທຢູ່ບໍ່ເນາະ? ບໍ່ຄິດແລ້ວ ເພາະວ່າເຮົາກໍຄິດໄວ້ວ່າ ໄດ້ເຮືອນໄດ້ຫຍັງກໍດີໃຈແລ້ວເນາະ. ດີໃຈສຸດແລ້ວ. ແລ້ວບັດນີ້ງົບມາອີກ ເລື່ອງດີໃຈມີເຮືອນຫັ້ນກໍຍັງບໍ່ເບິດ ແລ້ວບັດນີ້ລະ ງົບກໍເຂົ້າມາອີກ ເຮັດໃຫ້ຕຸ້ມບາດດຽວ ແລ້ວກໍ ໂອ້ ດີໃຈ ແລ້ວກໍຄິດຮອດພໍ່ໄປນຳ. ອໍ ບໍ່ ຄືແບບວ່າ ຄືແບບດີໃຈເລື່ອງທີ່ວ່າຊິໄດ້ເທພື້ນ. ໂດຍ. ແລ້ວກໍຄິດເຫັນແບບຕອນພໍ່ອັນນ່າ ຢູ່ ຢູ່ ເພາະວ່າເນາະ ທາງພໍ່ເພິ່ນຝາກວ່າ ຝາກວ່າແບບນີ້ວ່າ ຢ້ານລູກຊິບໍ່ໄດ້ເຮືອນຢູ່ນີ້ແຫຼະ. ກໍເລີຍແບບ ກໍຄືຄິດມາແລ້ວກໍນ້ອຍໃຈເນາະ. ໂດຍ ແລ້ວກໍອັນນ່າ ເພາະວ່າທາງ ນ້ຳຕາໄຫຼເລີຍ. ໂດຍ ເພາະວ່າ ແລ້ວກໍທາງພໍ່ເພິ່ນຝາກມາວ່າ ມີທັງຄວາມດີໃຈ ແລ້ວກໍຄວາມເສົ້າພ້ອມເນາະ. ແມ່ນ ມາໃນບາດດຽວເລີຍເນາະ. ໂດຍ ເພາະວ່າເຮົາກໍດີໃຈ ພີ່ນ້ອງເອີຍເນາະ. ດີໃຈນຳນ້ອງປັອບເພິ່ນເນາະ. ວົງກົບ ໂດຍ ກໍມາແລ້ວ ພີ່ນ້ອງເອີຍເນາະ. ມາ ທາງບ່າວບຸນ ແລ້ວ ບ້ານປ່າເພິ່ນແກ່ມາແລ້ວເນາະ. ໂດຍ. ເອົ້າ ມີແຕ່ອັນນີ້ເລັກໆນ້ອຍໆເນາະ ເອົາໄປຂົນໄປພຸ້ນ ແລ້ວກໍອັນນັ້ນ ພີ່ນ້ອງໄປເລາະເບິ່ງວົງກົບເພິ່ນເນາະ. ໂດຍ. ໂອ້ ດີໃຈນຳນ້ອງປັອບເພິ່ນ ພີ່ນ້ອງເອີຍເນາະ. ນ້ຳຕາຈົນໄຫຼເລີຍມື້ນີ້ເນາະ. ໂດຍ. ຕາເພິ່ນແດງເລີຍ ພີ່ນ້ອງເອີຍເນາະ. ໂດຍ. ດີໃຈ ດີໃຈ ທາງອ້າຍກໍດີໃຈນຳເນາະ. ໂດຍ. ທີ່ວ່າມີຜູ້ໃຫຍ່ເພິ່ນມອງເຫັນ ພີ່ນ້ອງເອີຍເນາະ. ໂດຍ. ດ້ວຍຄວາມດຸຄວາມຂະຫຍັນລາວຫັ້ນແຫຼະ ພີ່ນ້ອງ ມາແຕ່ລະເທື່ອເພິ່ນກໍບໍ່ໄດ້ຢູ່ຊື່ໆ ພີ່ນ້ອງເອີຍເນາະ. ເພິ່ນກໍ ໂອ້ ເພິ່ນຄືແບບເປັນຄົນດຸຫັ້ນນະ ພີ່ນ້ອງເອີຍເນາະ. ໂດຍ. ບໍ່ໄດ້ຍອມຢູ່ຊື່ໆຈັກດີ້ ພີ່ນ້ອງ. ເວລາທີມງານມາກະເນາະ ບາງທີກະແກງໜໍ່ມົງໜໍ່ໄມ້ໃຫ້ກິນ ພີ່ນ້ອງເອີຍເນາະ. ໂດຍ ທາງນ້ອງປັອບປີ້ເພິ່ນນີ້ ຖືວ່າສຸດຍອດແຫຼະ ພີ່ນ້ອງເອີຍ. ໂອ້ ຝົນມາແລ້ວ ປັອບເອີຍ. ແມ່ນ. ອໍ ຊິທັນຢູ່ບໍ່ນີ້? ບໍ່ຮູ້ຄືກັນ. ໂອ້ ໄຫຼມາ ແຕ່ວ່າຕົກລົງບໍ່ຈັກອັນນີ້ ພີ່ນ້ອງເອີຍເນາະ. ແມ່ນ. ມື້ນີ້ເປັນມື້ອັນ ວັນສິນຊ້ຳພີ່ນ້ອງເອີຍເນາະ. ຊິແລ້ວແລ້ວ ຍັງເຫຼືອໜ້ອຍດຽວເນາະ. FC ວ່າໃຫ້ເອົານ້ຳແພັບ ຮະ? ອັນລອງປະສົມນ້ຳແພັບ ອັນເທລົງໃສ່ປວກລອງເບິ່ງວ່າ. ແມ່ນບໍ່? ໂດຍ ດຽວຂ້ອຍຊິລອງເບິ່ງ ລອງເບິ່ງ ລອງເບິ່ງເນາະ. ມື້ອື່ນຖ້າເບິ່ງອີກເນາະ ວ່າມັນຊິຂຶ້ນມາອີກບໍ່ ເພາະວ່າບາງທີມັນອາດຊິມີຢູ່ປະມານດ້າມໂຕດ້າມໃດນີ້ນະ ພີ່ນ້ອງເອີຍ ໂດຍ ເນາະປອບເນາະ. ແມ່ນ. ຄັນວ່າບໍ່ມີຫຼາຍກໍໂອເຄຢູ່ພີ່ນ້ອງເອີຍເນາະ. ໂດຍ. ເພາະວ່ານ້ອງປອບເພິ່ນເອົາອີ່ຫຍັງ ເອົາ ເອົາປອງທິນເນີ ເອົາທິນເນີບໍ່ ເທລົງໄປນະ. ໂດຍ ເອົາທິນເນີ ມັນຂຶ້ນມາໄດ້ປວກແດງນະ ເຫັນໂຕໜຶ່ງເນາະ. ໂດຍ. ແລ້ວກໍມີ ນີ້ ມີພີ່ຄົນໜຶ່ງເພິ່ນສົ່ງມາບອກວ່າ ໃຫ້ນ້ອງປອບເພິ່ນເອົາອັນນີ້ເດີວ່າ. ເອົາອີ່ຫຍັງອະ? ມີ ນີ້ເດ້ ນີ້ເດ້ ອັນຊື່ຫຍັງໄດ້ບຸນີ້ ໃສ່ ເຊັນໄດກຳຈັດປວກ ອີ່ຫຍັງປະມານສູດນ້ຳ ແລະ ໂຟມນີ້ເດ້. ອໍ ມີບໍ່? ມີຂາຍບໍ່ແຖວນີ້? ບໍ່ຮູ້ຄືກັນ ບໍ່ເຫັນ. ຖ້າມີລະຊື້ມາແລ້ວກໍສີດເຂົ້າຮູນັ້ນ. ໂດຍ. FC ຝັ່ງໄທເພິ່ນແນະນຳມາພີ່ນ້ອງເອີຍເນາະ. ເຮົາກໍບໍ່ເຄີຍເຫັນເນາະ ໂຕແບບນີ້ເນາະ. ແມ່ນ. ເຮົາມີແຕ່ໂຕປຸ້ນສີດມົດບໍ່? ສີດມົດສີດປວກກໍມີ ມັນມີເບິດແຫຼະ. ໂດຍ. ຍີ່ຫໍ້ແບບ ຄັນວ່າມັນມີກາປວກກາຫຍັງແລ້ວກໍ ເຮົາກໍເອົາມາສີດໄດ້. ໂດຍ. ບໍ່ເປັນຫຍັງ. ໂດຍ. ເນາະ ຖ້າເບິ່ງອີກມື້ອື່ນເນາະ. ໂດຍ. ວ່າມັນຊິຂວດຂຶ້ນມາອີກບໍ່ພີ່ນ້ອງເອີຍເນາະ. ອັນຢ້ານມັນຂວດຂຶ້ນມາອີກແຫຼະ ຢ້ານ ບໍ່ ໜໍ່ໄມ້ຄືບໍ່ເອົາໄປອັນນັ້ນ ໄປຕົ້ມຊະນ້ອງ? ມັນຍາວຂຶ້ນແລ້ວ. ຮະ? ແຂງແລ້ວບໍ່ອັນນີ້ນະ? ແມ່ນ ບໍ່ແຂງ ຫາກະຕັດ. ໂອ້ ນີ້ໆໆ ປັອບ ນີ້ ຄົມ ໃສ່ແຫຼະ ນີ້ເດ້ ນີ້ ພີ່ນ້ອງເອີຍເນາະ. ເນາະ ຄັນຍາມໜໍ່ໄມ້ນີ້ບໍ່ໃຫ້ເວົ້ານີ້ເນາະ ມັນປົ່ງອອກມາເຕັມຢູ່ເດ້ນະ ປ້ອມເນາະ. ແມ່ນ. ນີ້ ປໍ ນີ້ພີ່ນ້ອງເອີຍເນາະ ເອົາແກງກິນຄັກແລ້ວນີ້ ນີ້ ອ່ອນໆເລີຍເດ້ນີ້ພີ່ນ້ອງເອີຍ. ນີ້ ຕົວນີ້ແຫຼະໃຫຍ່. ໂອ້ ມືດຟ້າ ມືດຟ້າມືດຝົນມາແລ້ວບາດ. ໝົດແລ້ວ. ໄປເບິ່ງວັງກົບກ່ອນ. ໄປ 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 ນີ້ພີ່ນ້ອງເອີຍເນາະ ວົງກົບເພິ່ນເນາະ. ນີ້ ໂອ້ ນີ້ເດ້ ມີຢູ່ປະມານ ໜ້າຕ່າງນີ້ປະມານເຈັດອັນບໍ່? ໂດຍ ເຈັດອັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດອັນ ແລ້ວກະ 10 ອັນພຸ້ນໄດ໋. ປະຕູບໍ່? ອັນນີ້ປະຕູວົງຢືນແມ່ນບໍ່? ວົງຢືນ ໂດຍ ອັນທາງເຂົ້າບານໃຫຍ່ເນາະ ນີ້ເນາະ. ໂດຍ ເປັນບານໃຫຍ່. ວົງໃຫຍ່ພີ່ນ້ອງເອີຍເນາະ ແລ້ວກະ ໂດຍ ວົງອັນນ່າຫ້ອງນອນ. ໂດຍ. ເນາະ. ໂອ້ ມາແລ້ວພີ່ນ້ອງເອີຍເນາະ. ໂດຍ. ໂອ້ ທົດສອບເລີຍຊັ້ນນະ. ເວົ້າແລ້ວມັນກະອັນມີໝ່ອງຮົ່ວບໍ່ ເຮືອນເຈົ້າ ຝົນຕົກ? ຍັງບໍ່ເຫັນ. ຝົນຍັງບໍ່ໄດ້ທົດສອບແຮງປານໃດລະຫວາ? ແມ່ນ ແບບຕົກ ແຕ່ວ່າຕົກຄ່ອຍ ແຕ່ບໍ່ໄດ້ຕົກແຮງເດ້. ນັ້ນແຫຼະ ຍັງວ່າອ້າຍວ່າມັນ ມື້ນີ້ແລ້ວ ມື້ນີ້ແລ້ວມັນຊິຮູ້. ໂດຍ. ຊິຮູ້ຜົນພີ່ນ້ອງເອີຍເນາະ. ແມ່ນ ໂດຍ. ຊິຮູ້ວ່າມັນຮົ່ວຫຼືບໍ່ຮົ່ວພີ່ນ້ອງ. ໂດຍ. ນີ້ ພີ່ນ້ອງເບິ່ງນຳກັນພີ່ນ້ອງເອີຍ. ອໍ ເກັບເສື້ອຜ້າຕິ? ໂດຍ. ມັນອັນນັ້ນເບິດແຫຼະ. ໂອ້ ປາໂທ້ ພີ່ນ້ອງເອີຍເນາະ. ໂອ້ ໂອ້ ພີ່ນ້ອງເອີຍເນາະ ມື້ນີ້ສົງໄສຊິຕົກແຮງແນ່ນອນເລີຍມື້ນີ້. ເປ້ເອີຍ ເນາະ ປັອບປີ້ ໄດ້ກໍໜາວແມ່ນ. ຕົກແຮງແນ່ນອນພີ່ນ້ອງເນາະ. ໃຫ້ປັອບປີ້ເອົາເສື້ອຜ້າໄປເກັບກ່ອນແປັບໜຶ່ງ. ພີ່ນ້ອງເອີຍເນາະ ຝົນກຳລັງມາແລ້ວພີ່ນ້ອງເອີຍເນາະ. ໂດຍ. ສົງໄສຢາກລອງຫຼັງຄາໃໝ່ເຮືອນນ້ອງປັອບເພິ່ນຢູ່ພີ່ນ້ອງເອີຍເນາະ. ໂດຍ. ອັນນີ້ເພິ່ນອັນນັ້ນມາເນາະ ເພາະວ່າມັນເຕັມລົດແມ່ນບໍ່? ເຕັມ ແລ້ວເຂົາເຈົ້າກໍເລີຍ ໃຫ້ເອົາໃຫ້ເພິ່ນມາປະກອບເອງເນາະ. ແຍກຊິ້ນສ່ວນ ແລ້ວກໍປະກອບຢູ່ເຮືອນ ແລ້ວມາປະກອບເອງ ບໍ່ຍາກດອກ. ມັນ ແມ່ນ ແຄ່ເຮົາແກະຕະປູອອກແລ້ວກໍ ຕອກຄືນ ບໍ່ແລ້ວເຮົາກໍຕອກຄືນອີກພີ່ນ້ອງເອີຍເນາະ. ໂດຍ. ອັນນີ້ວົງຫ້ອງນອນພີ່ນ້ອງເອີຍເນາະ. ໂດຍ. ຫ້ອງນອນນ້ອງປັອບເພິ່ນເນາະ. ໂດຍ. ໂອ້ ຄັກໆໆໆ ພີ່ນ້ອງເອີຍເນາະ. ໂດຍ. ງາມເນາະ. ງາມ ງາມ ງາມ. ຍັງເຫຼືອແຕ່ອັນນັ້ນມາບັດນີ້ເນາະ. ໂດຍ. ເຫຼືອແຕ່ບານພີ່ນ້ອງເອີຍເນາະ ບານຫ້ອງ. ໂດຍ. ບານຫ້ອງນອນ ແລ້ວກໍບານໃຫຍ່ພີ່ນ້ອງເອີຍເນາະ. ໂດຍ. ແລ້ວກໍອັນນີ້ປ່ອງອຽບເນາະ. ໂດຍ. ເທົ່ານັ້ນແຫຼະ. ມື້ອື່ນຊ່າງມາບໍ່? ສະບາຍດີອ້າຍເພິ່ນກ່ອນ. ສະບາຍດີລະ ນ້ອງຊີ ມາແຕ່ໃສ? ມາແຕ່ຫຼິ້ນ ມາແຕ່ຫຼິ້ນ. ເອົາ ເຮັດຢູ່ເຮັດກິນແລ້ວບໍ່? ເພິ່ນເຮັດ ຍັງບໍ່? ເບິດແລ້ວ ເຮັດແລ້ວຮຽບຮ້ອຍແລ້ວ. ໂດຍ. ໂອເຄ ໂອເຄ ໃຫ້ນ້ອງເພິ່ນໄປກ່ອນ. ໂອ້ ຊິທັນຢູ່ບໍ່ນີ້? ປອບ ມືດມາ ມືດມາແທ້ນີ້. ບໍ່ຮູ້ ເນາະ ຄືກັນ. ຈັກໂມງແລ້ວ? 6 ໂມງພີ່ນ້ອງເນາະ. ໂດຍ. 6 ໂມງແລງແລ້ວ 6 ໂມງ. ປົກກະຕິ 6 ໂມງສ່ຳນີ້ຍັງບໍ່ໄດ້ມືດເດ້ ສ່ຳນີ້ເນາະ. ບໍ່ມືດ ຂະໜາດ 7 ໂມງກໍຍັງບໍ່ມືດ. ແມ່ນ ຂະໜາດ 7 ໂມງເຮົາຍັງຖ່າຍຄລິບໄດ້ຢູ່ເດ້ພີ່ນ້ອງເນາະ. ໂດຍ. ຄືແບບວ່າເພິ່ນມືດມາເບິດ ແລ້ວກໍມັນກໍຢາກ ໜ້າຢາກມືດໆແດ່ໄດ໋ພີ່ນ້ອງເນາະ. ໂດຍ ໂດຍ. ບ່າວຊຽງເພິ່ນມາແຈ້ງຂ່າວດີນ້ອງປັອບເພິ່ນ ປ້າ ໂດຍ ຄິດວ່ານ້ອງປັອບເປັນຫຍັງວ່ານ້ຳຕາ ຕາຄືແດງແທ້ວ່າ ນອນຫາກະຕື່ນບໍ່ວ່າ? ບໍ່ ເຮົາເຮັດບ່ອນຫົວຫັ້ນແບບເຮັດໃຫ້ງາມໆ. ຫຶ? ເຮົາແບບເຮົາເຈ້ຍໂຕຫັ້ນເດ້ ຂ້ອຍເອີ້ນບໍ່ເປັນຄືກັນ ບ່ອນຫຼັກຫົວເດ້ ເຮົາກໍຕັດ. ບໍ່ ເຈົ້າອັນນັ້ນ ເຈົ້າຕັດກິ່ງມັນ. ໂດຍ. ກິ່ງໜໍ່ໄມ້ອອກນະ. ໂດຍ. ເພາະວ່າມັນເລີຍມາພີ້ຫຼາຍເນາະ. ແມ່ນ. ກໍເລີຍຕັດໃຫ້ມັນສະອາດສະອ້ານຂຶ້ນເນາະ. ໂດຍ. ພີ່ນ້ອງເອີຍ ກະເມີນເນາະ ຖ້າເບິ່ງນຳກັນວ່າທາງພໍ່ຊ່າງເພິ່ນເນາະ ຊິມາໃສ່ອັນນີ້ບໍ່ ພີ່ນ້ອງເອີຍເນາະ ໃສ່ວົງກົບບໍ່ເນາະ. ໂດຍ. ກະຖ້າເບິ່ງນຳກັນເນາະ ເພາະວ່າໄມ້ອັນນີ້ເພິ່ນຍັງບໍ່ໄດ້ກົບ ກົບກໍຄືຊິບໍ່ດົນປານໃດເນາະ ແບ່ງກັນກົບເນາະ. ໂດຍ. ໄມ້ 48 ພີ່ນ້ອງເອີຍເນາະ ເຮັດອີ່ຫຍັງ ເຮັດເຊັນພີ່ນ້ອງເອີຍເນາະ. ໂດຍ. ເຊັນຝາເຮືອນນີ້ແຫຼະເນາະ ປັອບເນາະ. ແມ່ນ. ມື້ອື່ນເຈົ້າກໍຈອບເບິ່ງອີກ ຄັນວ່າມັນຍັງຢູ່ ເຈົ້າກໍປະສົມອັນນັ້ນ. ໂດຍ. ປະສົມມັນ ນ້ຳຜົງຊັກຟອກ ໂດຍ ຊັກ ນ້ຳແຟັບຫັ້ນແຫຼະເນາະ. ໂດຍ ໂດຍ. ໃຫ້ມັນອັນນ່າ ບໍ່ຕາຍ. ເຂັ້ມຂຸ້ນແດ່. ບໍ່ຕາຍ. ຮະ? ບໍ່ຕາຍ. ຄືຮູ້ວ່າມັນບໍ່ຕາຍ? ເຮົາເຄີຍໃສ່. ເຄີຍໃສ່ແລ້ວບໍ່? ໂດຍ ເວລາມັນເອົາເຂົ້າເຮົາເດ້ ຂະໜາດໜວດນ້ອຍໆ ຫັ້ນຍັງບໍ່ຕາຍ. ແຮງກະແຕັກແລ້ວປວກອັນນີ້ນະ. ຊື້ອັນນັ້ນລອງເບິ່ງເນາະ ຊື້ອັນນັ້ນມາສີດລອງເບິ່ງເນາະ. ໂດຍ. ເອົາໄບກອນເນາະ ເປັນພວກໄອ້ທີ່ວ່າຂ້າປວກຂ້າຫຍັງຫັ້ນນະ ພີ່ນ້ອງເນາະ. ຂະໜາດຄືກັບເຮົາຫວ່ານຜັກແບບ ເຮົາຫວ່ານຫັ້ນນະ ຫຼືວ່າຜັກກາດຫັ້ນນະ ເຮົາເອົາໝາກມັນໄປ ເຂົາເອີ້ນວ່າແນວໃດ ເຮົາໃສ່ສະບູໄປນຳ ບໍ່ໃຫ້ມັນເອົາໝາກເພິ່ນເດ້ ແລ້ວມັນກໍຍັງຂົນອອກໄປເລີຍ. ໂອ້ ອັນນັ້ນມົດງາມ ອັນນັ້ນນະ. ອັນນັ້ນບໍ່? ມົດງາມມັນມັກຢູ່ແລ້ວກັບໃນຜັກໃນຫຍັງ ຄັນແມ່ນວ່າມີມົດງາມຫຼາຍ ແທ້ນີ້ເຈົ້າຫວ່ານບໍ່ໄດ້ດອກ. ໂດຍ. ອັນ ຄືແບບໃນໝາກພອກໝາກພິກແບບນີ້. ໂດຍ. ມັນມັກເບິດແຫຼະເນາະ. ແມ່ນ. ພວກມົດງາມໂຕດຳໆນະ. ແມ່ນ. ຫວ່ານບໍ່ໄດ້. ໂດຍ. ນອກຈາກເຮົາເອົານ້ຳ ແບບວ່າທີ່ວ່າມັນກັນມົດໄດ້ຫັ້ນນະເນາະ. ໂດຍ. ກັນມົດໄດ້ ເຮົາເອົາມາຫົດໆ ແລ້ວບໍ່ໃຫ້ມັນເອົາໄປຫັ້ນນະ. ໂດຍ. ພີ່ນ້ອງ ຄັນວ່າບໍ່ຫຼາຍນີ້ຄືແບບມັນຊິເອົາໄປເບິດເລີຍ. ແມ່ນ. ແຕ່ທີ່ໃນຜັກທີ່ເຮົາຫວ່ານເນາະ ກໍບໍ່ໄດ້ກິນ. ໂດຍ. ມີຫຼາຍບໍ່ແຖວນີ້ ສົມມຸດວ່າເຮົາຫວ່ານເຮົາຫຍັງ? ກໍຫຼາຍເຮືອນ. ຫຼາຍເນາະ. ໂດຍ ແຕ່ຖ້າແບບເພິ່ນຢາກໃຫ້ກິນນຳແດ່ ເຮົາກໍໄດ້ກິນ. ສົມມຸດວ່າເພິ່ນຈົ່ງເມັນໃຫ້ຕິ? ໂດຍ ຄັນເພິ່ນບໍ່ຢາກໃຫ້ກິນນີ້ ບາງເທື່ອເພິ່ນເອົາໝົດໄປເລີຍກໍມີ. ສົມມຸດວ່າເພິ່ນໃຈບໍ່ດີ ເພິ່ນເອົາໄປເບິດເນາະ. ໂດຍ. ຈາກທີ່ວ່າເຮົາຫວ່ານໄດ້ຫຼາຍກໍບໍ່ໄດ້ກິນ ມັນເອົາໄປແບບ ແມ່ນ ໄປ ເອົາໄປອອກຢູ່ນອກ ແລ້ວແບບຊິ ແມ່ນ ແລ້ວຜັກເຮົາຊິອອກຢູ່ນອກເຕັມ. ແມ່ນ ເກັບ ແບບວ່າເພິ່ນເກັບໄປບໍ່ເບິດເດ້. ແມ່ນ. ບາງທີກໍຫຼົ່ນອອກເດ້. ແມ່ນ. ໃນພົງໃນຜັກກໍຊິຫຼົ່ນກອງຢູ່. ໂດຍ. ແລ້ວກໍຍ້າຍໄປເລີຍ. ແມ່ນ. ເອົາເນາະ ກໍປະມານນີ້ແຫຼະພີ່ນ້ອງ ບ່ອນທີ່ວ່າມັນມີມົດຫຼາຍເນາະ. ໂດຍ. ມົດງາມ ມັນມີຂຶ້ນຢູ່ບໍ່ຊະ ຢູ່ຫັ້ນ ອັນປວກຢູ່ໃນອັນເຮືອນເຈົ້າກອງຕະລ່າງອັນນັ້ນນະ? ຂ້ອຍຂຶ້ນ ແຕ່ວ່າຂ້ອຍຍັງບໍ່ຮູ້ ເພາະວ່າບໍ່ໄດ້ເບິ່ງ. ເພາະວ່າຢູ່ຕະລ່າງເຮົາໃຊ້ແບບມີແຕ່ພື້ນເດ້. ສົງໄສຂຶ້ນຫຼາຍຢູ່ນະບ່າວວ່າ. ແມ່ນ. ອາດຊິເຕັມຢູ່ໃນຫັ້ນພີ່ນ້ອງເອີຍເນາະ. ແມ່ນ. ໂດຍ. ເຮືອນຫຼັງນີ້ກໍມີແຕ່ຕົ້ນນີ້ແຫຼະ ທີ່ວ່າອັນປວກແດງຂຶ້ນພີ່ນ້ອງ ຕົ້ນນີ້. ໂດຍ. ເນາະ. ໂດຍ. ໃກ້ຫັ້ນກໍບໍ່ໄດ້ມີດອກພີ່ນ້ອງ ແບບວ່າ ແມ່ນ ໂຕທີ່ວ່າມັນເປັນຮູເປັນຫຍັງຫັ້ນນະ. ໂດຍ. ມີແຕ່ແກ່ແຕ່ຕົ້ນດຽວນີ້ເນາະ. ໂດຍ. ຄັນວ່າມື້ອື່ນອັນນ່າ ຄັນວ່າມັນມີ ກໍມີແຕ່ຫາທາງຈັດການມັນກ່ອນ. ໂດຍ. ເນາະ ຢ້ານວ່າ ຢ້ານມັນອັນ ອອກແມ່ແຜ່ລູກ. ໂດຍ. ເນາະ ຕົ້ນເສົາຕົ້ນດຽວກັດກ່ອນເຂົ້າ ກ່ອນເຂົ້າ. ແມ່ນ. ເຮືອນຫຼັງງາມ ເພາະວ່າ ເສຍດາຍນະ ຕົ້ນເສົາເນາະ. ໂດຍ. ມີຕົ້ນເສົາຕົ້ນດຽວນີ້ພີ່ນ້ອງເນາະ ທີ່ວ່າມັນ ໂດຍ ແບບວ່າປວກເນາະ ທີ່ວ່າມາກັບຕົ້ນໄມ້ນະ ຄິດວ່າມັນມາກັບຕົ້ນໄມ້ ໂດຍ ແຕ່ກີ້ແຕ່ກ່ອນພຸ້ນ. ໂດຍ. ແຕ່ວ່າມັນເຂົ້າໄປຢູ່ໃນເນາະ. ໂດຍ. ດີແລ້ວມັນບໍ່ມີມອດເກີດນະ ບາງຕົ້ນນະ ຄືແບບມອດມັນມັກຄືຫຍັງນີ້ ມັນເຈາະ ເຈາະ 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 ແລ້ວ ໂອ້ຍ ມັນອອກແມ່ແຜ່ລູກນະ ບໍ່ໃຫ້ເວົ້າ. ໂດຍ. ໄປ ຕົ້ນໜຶ່ງນີ້ໃຊ້ເວລາບໍ່ພໍຮອດປີດອກ ມັນອອກແມ່ແຜ່ລູກຫຼາຍເດ້ມອດ. ໂດຍ. ຄືແບບໄມ້ນີ້ ເປັນພວກໄມ້ແອ້ມໄມ້ຫຍັງນີ້ ສົມມຸດໄມ້ທີ່ວ່າມັນມັກນະ ໂອ້ຍ ມັນຂຶ້ນ ມັນ ແມ່ນ ມັນແບ່ງກັນອອກແຊວໆ. ແມ່ນ. ຄວັນກຸ້ມໆໂລດນີ້ ນອນກໍບໍ່ໄດ້. ຄືກັບເຮືອນໂຕນີ້ ຫຼັງນັ້ນນະ ເສື້ອຜ້າຂ້ອຍແບບ ມັນຊິອອກແບບຝຸ່ນ ຂີ້ຝຸ່ນຫັ້ນຫຼາຍ. ເນາະ. ໂດຍ. ອ້າວ ມາລະບາດນີ້ພີ່ນ້ອງເອີຍເນາະ. ແມ່ນ ໂດຍ. ຝົນຟ້າຝົນຕົກມາແລ້ວເດີ ບາດນີ້ເດີ ມື້ອື່ນລຸ້ນເບິ່ງ ຄັນວ່າຕົກແຮງພີ່ນ້ອງເອີຍເນາະ. ໂດຍ. ຊິເປັນຈັ່ງໃດ ຫຼັງຄາບ້ານນ້ອງປັອບປີ້ເພິ່ນເນາະ. ໂດຍ. ເຮືອນຫຼັງໃໝ່ນີ້ແຫຼະພີ່ນ້ອງ ຄືຊິຜ່ານຝົນຜ່ານຫຍັງຢູ່ດອກເນາະ ເບິ່ງ ໂດຍ ການມຸງການຫຍັງຂອງຊ່າງເພິ່ນກໍໄດ້ພີ່ນ້ອງເອີຍເນາະ. ໂດຍ. ຄັນວ່າຜ່ານຝົນນີ້ກໍຄືແບບສະບາຍພີ່ນ້ອງ. ເຮົານອນກໍແບບບໍ່ຢ້ານບໍ່ກັງວົນແຫຼະເລື່ອງ ແມ່ນ ອັນນ່າ ຝົນຮົ່ວຫັ້ນນະພີ່ນ້ອງເອີຍເນາະ. ໂດຍ. ຄືແບບເຮືອນນ້ອງລ້ຽງ ເຮືອນນ້ອງໃຈດີ ຄືແບບບໍ່ເປັນຫຍັງພີ່ນ້ອງ ຜ່ານເບິດເລີຍເນາະ. ໂດຍ. ແຕ່ວ່າຈັກແລະເຮືອນນ້ອງປັອບຍັງບໍ່ຮູ້ຄືກັນເນາະ. ໂດຍ. ຖ້າເບິ່ງນຳກັນນັ້ນແຫຼະພີ່ນ້ອງເອີຍ. ໂດຍ. ເນາະ. ມາແລ້ວ ມາແລ້ວພີ່ນ້ອງເອີຍເນາະ ຕົກຈາກໆມາແລ້ວເນາະ. ໂດຍ. ດີໃຈເນາະ. ແມ່ນ ດີໃຈ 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 ດີໃຈນຳເດີປັອບເດີ. ໂດຍ ຂອບໃຈເດີ. ໂອເຄ ອ້າຍໄປປະແລ້ວຊະເນາະ. ໂດຍ. ຝົນມາແລ້ວພີ່ນ້ອງເອີຍເນາະ. ໂດຍ. ຢ້ານໄຟດົງໄຟດັບເນາະ ຢ້ານນ້ອງປັອບເພິ່ນຢາກກິນເຂົ້າກິນຫຍັງຫັ້ນນະພີ່ນ້ອງ. ໂດຍ. ດີໃຈນຳອ້າຍກໍໄດ້ເດີ. ໂດຍ ປັອບ ກໍຂໍຂອບບຸນຂອບຄຸນທາງ FC ແລະທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບຊົມ ແລ້ວກໍຂໍໃຫ້ອ້າຍເດີນທາງປອດໄພເດີ. ຂໍໃຫ້ພະເຈົ້າອວຍພອນ. ໂອເຄ ເຈົ້າກໍຄືກັນເດີເນາະ ດີໃຈນຳເດີເນາະ. ທາງປັອບປີ້ເພິ່ນພີ່ນ້ອງເນາະ ມີງົບນີ້ແຫຼະ ເທຮອບເຮືອນພີ່ນ້ອງເນາະ ເທພື້ນເທຫຍັງແຫຼະເນາະ. ແຕ່ກີ້ແຕ່ກ່ອນລາວກໍຄິດວ່າ ເອົ້າ ໄດ້ສ່ຳເຮືອນ ໄດ້ໂຕເຮືອນນີ້ກໍຖືວ່າດີແຫຼະເນາະ ພີ່ນ້ອງ. ກ້ອງຕາລ່າງກໍເອົາໄວ້ອັນກະຢ່າມັນເນາະ. ໂດຍ. ແຕ່ຕອນນີ້ກໍ ເອົ້າ ມີມາແລ້ວກໍດີໃຈນຳອີກເທື່ອໜຶ່ງພີ່ນ້ອງເນາະ ທີ່ວ່າຜູ້ໃຫຍ່ເພິ່ນມອງເຫັນໃນຄວາມຂະຫຍັນອົດທົນຂອງນ້ອງປັອບເພິ່ນເນາະ. ໂດຍ. ໄປປະແລ້ວ ສະບາຍດີເດີປັອບເດີເນາະ ມື້ອື່ນພໍ້ກັນໃໝ່ເດີ. ໂດຍ. ສູ້ໆ. ອ້າວ ມາແລ້ວບາດນີ້ພີ່ນ້ອງເນາະ. ໂອ້ ຢູ່ຢູ່ບໍ່ນີ້ເນາະ. ໄປແລ້ວພີ່ນ້ອງ ພໍ້ກັນໃໝ່. ຂອບຄຸນຫຼາຍໆ ເບິດສູ່ຄູ່ສູ່ຄົນທີ່ມາຮັບຊົມຄລິບນ້ອງປັອບປີ້ ແລະທີມງານເຮົາເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆ. ເອົາ ພໍ້ກັນຄລິບໜ້າ ຄລິບໃນ ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.